ສະບາຍດີ ສະຫວັດດີຄັບ ນະຄັບ ມື້ນີ້ບ່າວເສັງພາພີ່ນ້ອງມາຊົມສວນເງາະເນາະ ສວນເງາະ ສວນເງາະປູກແບບທຳມະຊາດ ທຳມະຊາດພີ່ນ້ອງ ທຳມະຊາດນີ້ພີ່ນ້ອງເອີຍ ບາງເທື່ອມັນກະໄດ້ຜົນຕອບແທນນະ ບາງເທື່ອກະບໍ່ໄດ້ຜົນຕອບແທນນະຄັບ ຄືຕອນນີ້ແຫຼະນະ ເບິ່ງເອົາ ເບິ່ງເອົາພີ່ນ້ອງ ນັ້ນແຫຼະຄັບນະ ນີ້ປູກໂດຍທຳມະຊາດເດີນະ ນະ ປະມານນີ້ ທຳມະຊາດຫຼາຍອີ່ຫຼີນະ ທຳມະຊາດ ທຳມະຊາດ ມັນຊິໄດ້ກິນບໍ່ເນາະ ທຳມະຊາດນະ ນະຄັບ ມື້ນີ້ພາພີ່ນ້ອງມາເບິ່ງສວນເງາະ ແລ້ວກໍສວນລິນຈີເນາະ ແບບທຳມະຊາດ ພີ່ນ້ອງມາເບິ່ງກັນເລີຍພີ່ນ້ອງ ໄປ ຍ່າງນຳກັນ ຍ່າງຂຶ້ນມານີ້ກໍແມ່ນສົ້ມໂອເນາະ ສົ້ມໂອນະ ສົ້ມໂອ ເບິ່ງຕົ້ນບັກໃຫຍ່ໆ ສູງໆ ກໍຫຼາຍປີແລ້ວ ອັນນີ້ຫຼາຍປີແລ້ວເດ້ 10 ກວ່າປີແລ້ວ ເພາະວ່າເປັນສົ້ມໂອພື້ນບ້ານ ແຕ່ວ່າແຊບເດ້ ແຊບ ເປັນສີຊົມພູເນາະ ເປັນສີຊົມພູ ສອງຕົ້ນ ແຕ່ລະປີກໍພໍໄດ້ກິນ ພໍໄດ້ກິນ ກິນນຳຢູ່ເດ້ພີ່ນ້ອງເອີຍນະ ກໍບໍ່ໄດ້ຫຼາຍດອກ ພໍໄດ້ຊື້ນ້ຳຊື້ຕອນເນາະ ໃຫ້ເຮົາຍ່າງເບິ່ງນຳກັນວ່າເງາະເຮົາປູກແບບທຳມະຊາດ ສວນຕອນນີ້ກໍມີຢູ່ປະມານຢູ່ 5 ໄຮ່ກວ່າ ເກືອບຈະ 6 ໄຮ່ນະ 10 ກວ່າໄຮ່ພຸ້ນແຫຼະ ແຕ່ວ່າຜົມກໍບໍ່ໄດ້ປູກເຕັມນະ ເພາະວ່າຂ້າງບົນມັນເປັນພູເນາະ ເປັນພູເອົາຊັນໜ້ອຍໜຶ່ງ ກໍເລີຍບໍ່ໄດ້ປູກ ຈະເລືອກປູກພື້ນທີ່ພຽງນະ ອັນນີ້ກໍເປັນສົ້ມເນາະ ສົ້ມຂຽວຫວານ ແຕ່ວ່າຊິຕັດຖິ້ມກໍພັດເສຍດາຍເນາະ ປ່ອຍຖິ້ມຢູ່ນີ້ແຫຼະ ເພາະວ່າມັນຢູ່ຕິດກັບອັນຕົ້ນເງາະເນາະ ຕົ້ນເງາະນະ ອາຍຸເງາະໂຕນີ້ກໍໄດ້ຢູ່ປີທີ 5 ແລ້ວເດີ ໄດ້ຢູ່ 5 ປີແລ້ວ ເພາະວ່າຕອນນີ້ມັນເປັນຕິດເຊື້ອລາເນາະ ຕິດເຊື້ອລາ ບໍ່ຮູ້ວິທີຈະແກ້ແບບໃດ ເພາະວ່າເຮົາບໍ່ຢາກສີດສານເຄມີ ຈະແບບວ່າທຳມະຊາດໄປກ່ອນນະ ເພາະວ່າປີທີ່ແລ້ວກະບ່າວເສັງກະບໍ່ໄດ້ສີດສານເຄມີ ປ່ອຍຕາມທຳມະຊາດກໍໄດ້ກິນນິດໜ້ອຍໜຶ່ງ ແຕ່ວ່າເປັນຫຼາຍນະ ປີທີ່ແລ້ວເປັນຫຼາຍ ປີນີ້ກະເອົາທຳມະຊາດອີກປີໜຶ່ງ ໄລຍະຫ່າງມາປູກນີ້ປະມານຢູ່ 8 ແມັດເນາະ 8 ແມັດ ບາງຕົ້ນກະ 6 ແມັດ ໜ້າຈະເອົາຖີ່ໜ້ອຍໜຶ່ງ 6 ແມັດ ໂຕນີ້ເອົາໜ້ອຍໜ້ອຍໜຶ່ງເນາະ ເພາະວ່າປູກເທື່ອໜຶ່ງແລ້ວມັນຕາຍແລ້ວ ມັນຕາຍກໍເລີຍມາສ້ອມອີກເທື່ອທີສອງ ມັນເລີຍເຕ້ຍ ບໍ່ຄ່ອຍໃຫຍ່ສ່ຳອັນໝູ່ເພິ່ນນະ ຕິດເຊື້ອລາເລີຍເດີ ກໍບໍ່ຮູ້ວ່າຫາວິທີແກ້ຈັ່ງໃດເນາະ ຜູ້ໃດຮູ້ວິທີບອກບ່າວເສັງແດ່ເດີ ແບບບໍ່ຕ້ອງໃຊ້ສານເຄມີນະ ບໍ່ຕ້ອງໃຊ້ສານເຄມີ ແບບປຸຍອິນຊີແບບນີ້ ເອົາວິທີແກ້ໄຂບອກບ່າວເສັງແດ່ ບ່າວເສັງກໍມີແຕ່ສີດເປັນນ້ຳຢາ ຢາເສັ້ນເນາະ ຢາເສັ້ນ ຫຼືວ່າຢາບູລີ ເປັນພື້ນບ້ານເຂົາເຈົ້າເອົາມາສູບໂບລານກັນນັ້ນແຫຼະ ເອົາມາໝັກເປັນປຸຍເປັນນ້ຳ ແລ້ວກໍມາປະສົມກັບນ້ຳສີດແຄ່ນັ້ນເອງ ວ່າໃຜຮູ້ວິທີ ຮູ້ວິທີແບບອິນຊີເນາະ ບໍ່ຕ້ອງໃຊ້ສານເຄມີ ແນະນຳບອກຜົມແດ່ເດີ ວ່າຈັ່ງໃດຊິໄດ້ກິນ ອັນນີ້ກໍຫຼົ່ນແລ້ວເດ້ນີ້ ນີ້ຫຼົ່ນແລ້ວເດ້ນີ້ ນີ້ດຳແລ້ວນີ້ນະ ນີ້ ໂຕນີ້ກໍຕິດອີກແລ້ວນີ້ ນີ້ກໍຕິດເຊື້ອລາເລີຍນະ ອັນນີ້ບໍ່ຮູ້ວ່າມັນຊິໄດ້ກິນບໍ່ສ່ຳນີ້ເນາະ ນະ ກໍເປັນຫຼາຍຢູ່ເດ້ ປີນີ້ຫຼາຍ ກໍບໍ່ທໍ່ປີທີ່ແລ້ວເນາະ ປີທີ່ແລ້ວເປັນຫຼາຍກວ່າ ເປັນຫຼາຍກວ່ານະ ອັນນີ້ຫຼົ່ນໝົດແລ້ວນີ້ ຫຼົ່ນໝົດແລ້ວ ເພາະວ່າຕິດເຊື້ອລາເນາະ ນີ້ເບິ່ງພື້ນ ນີ້ມັນຫຼົ່ນ ນີ້ຫຼົ່ນນະ ຖ້າວ່າເຮົາສີດສານເຄມີກໍໜ້າຈະບໍ່ຫຼົ່ນເນາະ ຈະບໍ່ຫຼົ່ນ ຫຼົ່ນຫຼາຍອີ່ຫຼີ ຂຶ້ນຊື່ວ່າເງາະນີ້ ຫຼາຍຄົນເນາະ ໃນໝູ່ບ້ານເຮົາກໍປູກກັນຫຼາຍຢູ່ ແຕ່ວ່າເຂົາເຈົ້າວ່າມັນກໍຫຼົ່ນເນາະ ຫຼົ່ນເກືອບເທົ່າໂຕໝົດແຫຼະເນາະ ບາງເທື່ອກໍເຫຼືອນິດດຽວນະ ເອົາ ຖ້າແບບນີ້ກໍຄືຊິໃຫຍ່ຢູ່ດອກເນາະ ຖືວ່າເປັນແບບນີ້ຄືຊິບໍ່ໃຫຍ່ເລີຍລະນະ. ນະ ແບບນີ້. ອັນກໍເປັນທຳມະຊາດເນາະ. ພີ່ນ້ອງເຄີຍເຫັນບໍ່ວ່າປູກເງາະ ປູກລິ້ນຈີ່ແບບທຳມະຊາດ ທຳມະຊາດ? ມາເບິ່ງສວນບ່າວເສັງນະ ເດີ ທຳມະຊາດອີ່ຫຼີ. ຕົ້ນນີ້ກໍເປັນລິ້ນຈີ່ເນາະ ລິ້ນຈີ່ກະປິດ ຫາກໍໝົດໄປ. ເພາະວ່າເປົ້າໝາຍ ຜົມກໍຕັ້ງເປົ້າໄວ້ວ່າ ຖ້າເງາະຂຶ້ນມາເປັນໝາກແລ້ວ ຜົມຈະຕັດຖິ້ມນະ ຕັດຖິ້ມ ເພາະວ່າລິ້ນຈີ່ນີ້ກໍແມ່ນຢູ່ ກໍພໍໄດ້ກິນນຳເພິ່ນຢູ່ ແຕ່ວ່າມັນຈະເຈີພວກແມງໄມ້ຫຼາຍເນາະ ຫຼົ່ນຫຼາຍ ຫຼົ່ນຫຼາຍ ແລ້ວກະແມ່ຄ້າກໍບໍ່ຄ່ອຍຊື້ໄດ້ຫຼາຍ ເພາະວ່າມັນຈະ ໝາດຈະດຳຫຼາຍນະຄັບ. ອັນນີ້ກໍນີ້ ເປັນທຸກງ່າທຸກກິ່ງເນາະ ຕິດເຊື້ອລາ ຫາວິທີແກ້ໄຂນະ ເພາະວ່າມື້ອື່ນມື້ຮືກໍຄົບຮອບ ຈະໄດ້ສີດແລ້ວເດ້ ຈະໄດ້ສີດ ຈະໄດ້ພົ່ນຢາເນາະ ນ້ຳຢາ ຢາເສັ້ນ ທີ່ບ່າວເສັງໝັກໄວ້ນະ ເປັນແກ້ເຊື້ອລາ. ແຕ່ວິທີອື່ນຍັງບໍ່ຮູ້ເນາະວ່າເພິ່ນມີວິທີແບບໃດ ແຕ່ບ່າວເສັງເຮັດແບບນີ້ໄປກ່ອນນະ ແຕ່ວ່າບໍ່ຢາກໃສ່ສານເຄມີ ແບບທຳມະຊາດໄປເລີຍ. ບາງປີກະ ເພາະວ່າທາງລາວເຮົາເນາະ ຕອນໃນບ້ານບ່າວເສັງນີ້ກະ ຝົນຄ່ອນຂ້າງຈະສົມບູນປີນີ້ນະຄັບ ຕົງກັບເວລາຢູ່ ຕົງກັບເວລາ ຕົງກັບເວລາຢູ່ ເພາະວ່າຜົນລະໄມ້ຕ່າງໆ ໝາກໄມ້ອີ່ຫຍັງກະອອກດອກອອກຜົນກັນນະ. ລູກສວຍລູກງາມກໍມີ ບໍ່ຮູ້ວ່າຊິໄດ້ກິນບໍ່ເນາະ ອັນນະ ນະ ຕົ້ນກໍປະມານນີ້ເນາະ ຕົ້ນໄດ້ 5 ປີ ປີທີ 5 ແລ້ວນະ. ອັນນີ້ກໍເປັນຫຼາຍຢູ່ນະ ເປັນຫຼາຍຢູ່ນະ. ເງາະຈະບໍ່ຄ່ອຍໄດ້ເປັນຫຼາຍຄືອັນລິ້ນຈີ່ ລິ້ນຈີ່ຈະເປັນພູດ ເປັນພູດຫຼາຍໆ ເງາະຈະພູດໜຶ່ງກໍເຫຼືອຢູ່ຫ້າຫົກໜ່ວຍນະ ສີ່ຫ້າໜ່ວຍນະ ປະມານນີ້ແຫຼະນະ ປະມານນີ້. ຖ້າບໍ່ຫຼົ່ນກໍຖືວ່າບຸນນະ ຖືວ່າໄດ້ກິນຢູ່. ເອົາ ແໝ ອັນນີ້ພີ່ນ້ອງ ເບິ່ງນະ ຕິດເຊື້ອລາໄປແລ້ວ ບໍ່ໜ້າຈະລອດແລ້ວໂຕນີ້ນະ. ຫຼົ່ນແລ້ວນະ ຫຼົ່ນແລ້ວ ເພາະວ່າເງາະກັບລິ້ນຈີ່ນີ້ຊອບ ແມງໄມ້ຊອບມາກັດ ຊອບມາກັດຕົ້ນຫົວ. ລິ້ນຈີ່ໂຕນີ້ກໍໄດ້ 10 ປີພີ່ນ້ອງເອີຍ ບັກໃຫຍ່ ໃຫຍ່ອີ່ຫຼີ ບັກໃຫຍ່ໆ. ນະ ອັນນີ້ໄດ້ຢູ່ປະມານ ອາຍຸໄດ້ຢູ່ 2 ອາທິດເນາະ 2 ອາທິດເກືອບ 3 ອາທິດແລ້ວນະ ທີ່ຫຼັງຈາກບ່າວເສັງຕັດຫຍ້າກໍບໍ່ທັນໄດ້ຕັດດອກ ທີ່ບ່າວເສັງມາພົ່ນຢາມາແລ້ວນະ. ມື້ອື່ນມື້ຮືຈະຄົບຮອບ ຈະມາພົ່ນຢາອີກເທື່ອໜຶ່ງນະ. ເອົາ ອັນນີ້ກໍເປັນເງາະບ່າວເສັງເນາະ ແບບວ່າປູກທຳມະຊາດນະ. ຫຍ້າກໍປີໜຶ່ງຕັດສອງເທື່ອນະ ປີໜຶ່ງຕັດສອງເທື່ອ ຫຍ້າບໍ່ໄດ້ຕັດພຸ້ນລະ. ເອົາ ໂອ້ ໂຕນີ້ເປັນດົກ ດົກຫຼາຍ ດົກຫຼາຍໂຕນີ້ ໂຕນີ້ເປັນດົກຢູ່ເດີໂຕນີ້. ມື້ນີ້ກໍບ່າວເສັງກໍຊິປູກຂ່ານຳນະ ປູກຂ່າ ປູກຂ່າກິນໜໍ່ເນາະ ກິນໜໍ່ເດ້ ບໍ່ແມ່ນກິນຫົວຂ່າລຸ້ນນີ້ນະ. ເພາະວ່າເວລາເປັນໜໍ່ຂ່າຂຶ້ນມາ ກໍຈະໄດ້ຫັກໄປຂາຍນະ ເພາະວ່າທ້ອງຕະຫຼາດກຳລັງຕ້ອງການແຮງນະ. ເຮົາຕ້ອງປູກສະຫຼັບໃສ່ຫວ່າງຕົ້ນເງາະນຳນະ ສະຫຼັບກັນໄປນະ. ເຮົາກໍປູກແລ້ວລະນະ ນີ້ລະ ດຽວໃຫ້ເບິ່ງເນາະ. ປົກກະຕິບ່າວເສັງບໍ່ໄດ້ໃຫ້ເບິ່ງຈັກເທື່ອດິນນະ ມື້ນີ້ຈະເອົາດິນໃຫ້ເບິ່ງ. ເປັນຫຍັງດິນບ້ານເຮົາຄືຈັ່ງງາມນະ ເປັນດິນຜຸຍແບບນີ້ ດິນຜຸຍ ດິນດຳ ດິນນະ ດິນອ່ອນໆແບບນີ້ນະ. ດິນງາມພີ່ນ້ອງເອີຍ ດິນງາມແຮງນະ ດິນຜົງ ດິນງາມ ດິນຊຸ່ມນະ ປູກຫຍັງກໍງາມໝົດ ດິນບ້ານເຮົາ. ເອົາ ຄລິບນີ້ບ່າວເສັງກໍພາພີ່ນ້ອງມາຈົບສ່ຳນີ້ກ່ອນເນາະ. ດຽວອັບເດດວ່າອີກ 1 ເດືອນຂ້າງໜ້າ ຫຼື 30 ວັນ ດຽວບ່າວເສັງຈະມາອັບເດດເບິ່ງວ່າເງາະມັນຈະຫຼົ່ນໝົດບໍ່ ຫຼືວ່າຈະເຫຼືອບໍ່ນະ. ຂອບຄຸນຫຼາຍໆເດີ ສຳລັບພີ່ໆນ້ອງໆທີ່ເຂົ້າມາຊົມໃຫ້ກຳລັງໃຈບ່າວເສັງນະຄັບ. ຂອບຄຸນຄັບ.